າໂຕໜຶ່ງ ລາມເປັນນາແວ. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ເຂົ້າມາຮັບຊົມ. ມື້ນີ້ບ່າວພາງຍັງຢູ່ປ່າຄືເກົ່າ. ຕອນນີ້ນະ ເຮົາກະຊິໄປດັກບ່ອນຮຽງດັກມື້ເຊົ້ານີ້ນະ ຮຽງວ່ານົກເປົ້າກະຮອກ. ດຽວບ່າວພາງຊິລອງໄປນຳຮຽງເບິ່ງນະ. ບາງທີກະເຫັນສັດໃຫຍ່ບ່າວພາງກະຊິຍິງນະ ເຫັນສັດນ້ອຍໃຫ້ໄອ້ຮຽງຍິງ. ເອົ້າ ຈັ່ງໃດກະມີແຕ່ຕິດຕາມຮັບຊົມນຳກັນວ່າເຮົາຊິໄດ້ຫຍັງນະ. ໃກ້ຊິຮອດແລ້ວ ໄປຍາມນີ້ນະ ຮ້ອນໄວອີ່ຫຼີ. ບ່າວພາງບໍ່ຮູ້ຄືກັນນະ ໄກ່ປ່າຍາມນີ້ນະ ບໍ່ຂັນເລີຍ. ເຊົ້ານີ້ກໍພໍມັນບິນອອກ ມັນບໍ່ໄດ້ຂັນ. ຕອນບ່າວພາງເອົາເມຍໄປຄັ້ງແລກມື້ນັ້ນຍັງຂັນຢູ່ ຢ້ານບໍ່ຮອດຍາມມັນ. ອາກາດກໍເຢັນຢູ່ ແຕ່ຮ້ອນໄວ. ສຽງນົກກະດອກ ຂຶ້ນມາຮອດບັ້ງໄຮແລ້ວ. ບັ້ງໄຮອັນນີ້ນະ ຄືກັນກັບບັ້ງໄຮບ່ອນບ່າວພາງໄປດັກກັບອ້າຍຮຽງນະ ບັ້ງໄຮນ້ອຍນະ. ແຕ່ວ່າບ່ອນນີ້ນະ ໝັ້ນໃຈແຫຼະ ບັ້ງໄຮນີ້ມີ ເພາະວ່າບ່ອນບ່າວພາງໄປດັກກັບອ້າຍຮຽງມື້ນັ້ນ ບໍ່ໄກຈາກບ້ານນະ. ອັນນີ້ກໍ ໂອ້ ເພື່ອຊິຮອດພີ້ນະ ກະໄກເຕີບຢູ່ນະ. ປະມານນີ້ແຫຼະ ບັ້ງໄຮ. ພໍດີເຮົາມາພໍ້ນົກເປົາບ່ອນນັ້ນ ປະມານ 30 ປາຍໂຕ ມັນບິນອອກເລີຍ ຍິງບໍ່ທັນຊ້ຳ. ຂອງຫຼິ້ນບ່າວພາງຍິງຊ່ຳນີ້ຄືວ່າສູງ ແຕ່ຂອງຫຼິ້ນອ້າຍຮຽງພໍດີຕ່ຳຊ່ຳນີ້ ກະບໍ່ສູງປານໃດ ເພາະວ່າຕົ້ນໄມ້ໂຕນີ້ມັນຢາກຕ່ຳໆແດ່. ຖ້າວ່າປືນມັນຂຶ້ນເບື້ອງນັ້ນ ອ້າຍຮຽງຢູ່ເບື້ອງນີ້ ແລ້ວກໍເຮົາຂຶ້ນເບື້ອງນີ້ນະ. ແຕ່ປືນບ່າວພາງນະ ຄັນຍິງນະ ສຽງແຮງ ຍິງຢ້ານແບບສັດຕື່ນໝົດເລີຍນະ ຢ້ານແບບບໍ່ໄດ້ ຢ້ານແບບສັດບໍ່ເຂົ້າອີກນະ. ແຕ່ນີ້ປືນອ້າຍຮຽງມີເກັບສຽງໃຄແນ່ນະ. ເອົ້າ ຈັ່ງໃດກໍມີແຕ່ຖ້າຕິດຕາມ ໄປລອງໄປລຸ້ນນຳກັນນະ ວ່າເຮົາຊິໄດ້ຫຍັງນະ. ຕອນເຮົາຂຶ້ນມາພໍດີພໍ້ນາຍພານ ນາຍພານໃຫຍ່ແຫຼະ ເພິ່ນນະມາຄົນດຽວຕະຫຼອດເລີຍ. ເພິ່ນວ່າຫາໂຕແມ່ນເກືອບ 3 ປີປາຍແລ້ວ ເພິ່ນຫາຄົນດຽວ ເພາະວ່າເພິ່ນມີໝອງມີຫຍັງແບບນີ້ແຫຼະ. ບາງມື້ກໍບໍ່ໄດ້ກິນຮອດເຂົ້ານະ. ກາງຄືນບໍ່ຫຼັບບໍ່ນອນເລີຍ ມີແຕ່ເບິ່ງມອງຕະຫຼອດ ຢ້ານແບບແງ່ນຖືກ ຕົວຮ້ອນຖືກ ຢ້ານແບບນີ້ແຫຼະ. ເພິ່ນເລີຍເປັນຄົນຄົນໜຶ່ງທີ່ແບບສູ້ຊີວິດໃນປ່ານະ.ທຳອິດນະ ບ່າວພາງວ່າຊິດັກນຳເອື້ອຍຮຽງ ແຕ່ກະບ່ອນຟືນນະມັນແປ້ນ ເວລາເອື້ອຍຮຽງຍິງກະຮອກ ຍິງນົກ ເຫັນມັນບໍ່ໄດ້ບົກປານໃດ. ເຮົາກະຊິລອງໄປເບິ່ງຢູ່ລຸ່ມອີກນະ. ທາງນີ້ນະ ບ່າວພາງບໍ່ເຄີຍຂຶ້ນຈັກເທື່ອ ແຕ່ຄັນຄ່ຳໆ ບ່າວພາງກະຊິໄປຫາອ້າຍຮຽງເບິ່ງ ເພາະວ່າມື້ເຊົ້ານີ້ນະ ໄດ້ຍິນອ້າຍຮຽງເວົ້າວ່າໄດ້ຍິນສຽງແຮງອີ່ຫຼີ. ບ່າວພາງຖ້າເບິ່ງແຖວໝາກກະບົກນະ ບາງທີກະຮອກກິນ ຫຼືວ່າພານມາກິນໝາກກະບົກ. ບ່າວພາງລອງດັກເບິ່ງນີ້ກ່ອນ ເພາະວ່າເຫັນບໍ່ຮູ້ຈັກສັດຫຍັງມາກິນໝາກ ແລ້ວກະບ່າວພາງບໍ່ຮູ້ຊື່ນີ້ ຄົນກໍກິນໄດ້ນະໝາກນີ້. ເຮົາຊິລອງດັກເບິ່ງກ່ອນ ຖ້າຕິດຕາມນຳກັນ. ໄດ້ລູກເປົາ ລູກເປົາໂຕໜຶ່ງ. ຍັງວ່າລູກເປົານະເຂົ້າຫຼາຍຢູ່ ແຕ່ກະຮອກບໍ່ເຂົ້າເລີຍ. ຢາກນຳ ກໍເລີຍກິນນຳ ແລ້ວຊິໄປຕໍ່. ແຖວບ່າວພາງໄປນະ ກະຮອກບໍ່ໄດ້ຍິນສຽງເລີຍ ເຫັນແຕ່ຮອຍໝູປ່ານະ ຮອຍໝູປ່າມັນຂຶ້ນເທິງໆ ນັ້ນແຫຼະ ມັນຫາກິນແຖວເທິງ ຢູ່ລຸ່ມນະບໍ່ເຫັນນະ. ແຖວນີ້ນະຮອຍໃໝ່ໆໂລດ ບ່າວພາງນຳ. ຖ້າຄ່ຳໆ ດຽວບ່າວພາງຈະພາອ້າຍຮຽງໄປການເບິ່ງນະ ຖ້າວ່າອາຫານເຮົາ ເຮົາຕ້ອງພໍແນ່ນອນ. ຝົນກໍຊິຕົກແລ້ວບັດນີ້. ເຕັມ ນີ້ ໂອ້ ເບິ່ງເຂດແຕ່ປາດນີ້ ຕຸ້ຍເຮົາ ເບິ່ງ ນຳບໍ່ພາງອີກ ຈະໄດ້ຈັກໂຕ? ຄ່ອຍໄດ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ. ໂອ້ ແປດໜ່ວຍ. ກັບມາຮອດທີ່ພັກຮຽບຮ້ອຍແລ້ວ ໄດ້ແຕ່ຂຽດຕະປາດນະ ກັບກົບ ອ້າຍຮຽງໄດ້ໂຕໜຶ່ງ ບ່າວພາງໄດ້ໂຕໜຶ່ງນະ ກົບ. ໂອ້ ຫາກິນຍອມເລີຍ ມາຮອບນີ້ບໍ່ໝານເລີຍ ຂະໜາດລົງມາກະຍັງບໍ່ໝານຢູ່. ປົກກະຕິລົງມາສີ່ໂຕຕ້ອງໄດ້ແນ່ນອນແລ່ນ ແຕ່ກໍບໍ່ໄດ້. ເຮົາໄປລັດ ຕອນແລງໆນີ້ລົມມາ ແບບຕາມເບິ່ງຝົນຄືຊິຕົກແບບນີ້ແຫຼະ ສາເຫດທີ່ກະຮອກບໍ່ເຂົ້ານະ. ທີມງານເຮົາລ່າເປັນນາແວນະ ໄດ້ຍິນສຽງພົດແລ້ວ. Oh, je, travel lah sama ini. Ni je tak travel, tak travel kan sama ini. ໂອ້ຍ ສຸກຮຽບຮ້ອຍແລ້ວ ລາມ. ໂອ້ໂທ້ ນັບ ໝົກປາສຸກຮຽບຮ້ອຍແລ້ວ. ບ່າວພາງຊິຕຳແຈ່ວກ່ອນ. ເຫັນນາແວນ ແຈ່ວ ໝົກປາ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າຮອບດຶກນະ. ລາມ ລາມເຫັນນາແວ ດົນແລ້ວບ່າວພາງບໍ່ໄດ້ກິນ. ກິນບໍ່ເບິດຊ້ຳ ລາມເຫັນນາແວນະ. ນີ້ແຈ່ວ ແບບນີ້ແຫຼະ ເຮົາໄປໄກ ກິນເຂົ້າກະບໍ່ປານໃດນະ ເພາະວ່າເຮົາເມື່ອຍ. ແຕ່ບ່າວພາງໄປລັດຫ້າບ່ອນກະພໍແຮງແລ້ວ ພໍດີພັກໜ້ອຍໜຶ່ງກະພາກັນກິນເຂົ້າແບບນີ້ແຫຼະ. ພັກຜ່ອນບໍ່ຫຼາຍຊ່ວງນີ້ນະ ມີແຕ່ລຸຍວຽກລຸຍງານຕະຫຼອດ. ກໍແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ ໄດ້ລູກໄດ້ເມຍ ເຫັນເຂົາເຮັດຫຍັງກໍຢາກເຮັດນຳເຂົານະ. ເອົ້າ ສຳລັບ EP ນີ້ກໍຊິຂໍພັກກ່ອນ ບາງທີມື້ອື່ນເຮົາກໍຊິໄປບ່ອນໃໝ່ ບ່ອນບ່າວພາງໄດ້ກະຮອກດຳນະ ວັນນັ້ນຍັງບໍ່ທັນໄປຢູ່. ບ່ອນເຮົານອນກັບບ່ອນບ່າວພາງໄດ້ກະຮອກດຳກະຕິດໆເລີຍ. ກໍມີແຕ່ຖ້າຕິດຕາມ ຖ້າລຸ້ນມື້ອື່ນ. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່. ບາຍບາຍ.